ຍົມມະລາດ. ຜົວຢູ່ນຳຄູ່ມື້ນີ້ລະໄທຍົມມະລາດ. ໂດຍ ໂດຍ. ຜົວກ່ອນລະໄທຫຼັກ 20. ໂດຍ. ສອງຜົວລະ. ຜົວທຳອິດລະເສຍ. ວ່າ ກໍດຽວວ່າເອົາປີປາຍໄດ້ລູກສອງນະ ໂອ້ ເກັ່ງສົມ ເກັ່ງສົມຄວນແລ້ວ ໄດ້ອອກແຮງງານນະ. ແນວສອງຜົວລະ. ໂອ້ ພວກອ້າຍກິນເຂົ້າກັນຍັງລູກ? ອ້າຍ ເຂົ້ານ້ຳໃຫ້ເຈົ້າກິນເລີຍ. ເອົານ້ຳເຢັນເດີ. ອະນຸຍາດຖ່າຍຄລິບ. ບາງເທື່ອມີຜູ້ໃຫຍ່ໃຈດີຊ່ອຍເຂົ້າໂຮງຮຽນເດີ. ນັ້ນລະ ບາງເທື່ອວ່າເຮົາ ມີຜູ້ໃຫຍ່ໃຈດີກໍມີໄດ໋. ມີຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນທັກທາຍມາກໍຊ່ອຍເຫຼືອ. ຜ່ານຫາເຈົ້າອີກ ແນວນັ້ນເນາະ ພໍໄດ້ຮ່ວມ. ໂອ້ ຂອບໃຈລະ ເພິ່ນເອົານ້ຳມາສູ່ກິນໄດ້ ທ່ານຜູ້ຊົມເອີຍ ເພິ່ນມີນ້ຳໃຈໄດ໋ນີ້. ສອງຜົວແລ້ວໄດ໋ນີ້ ອັນນີ້ລູກຜູ້ທີສາມບໍ່? ບໍ່ ອັນນີ້ລະຫຼານ. ອັນນີ້ລະລູກກົກ ອັນນີ້ລະຜູ້ທີສອງ. ອໍ ອາຍຸຈັກປີແລ້ວ ຈະວ່າໄດ້ຮອດສອງຜົວ? 23. 23 ໂອ້ 23 ປີໄດ້ສອງຜົວ ທ່ານຜູ້ຊົມ 23 ປີ. ລາວກໍໜ້າຕາລາວກໍບໍ່ໄດ້ຂີ້ຮ້າຍປານໃດໄດ໋. ກໍຢ່າແຫຼະ ຄົນບ້ານນອກເຮົາກໍເອົາດຽວແຕ່ໄວ ເອົາດຽວ. ຂະໜາດຢູ່ຊົນນະບົດລາວກໍສ່ຳນີ້ແຫຼະ ໜ້າຕາລາວ ຄັນລາວແຕ່ງຕົນແຕ່ງໂຕໄປງານບຸນນະໂຍ ເຈົ້າຍັງວ່າຜູ້ສາວໄດ໋ນີ້ ໄດ໋ເຈົ້າໄປຫຼົງມັກລົມລາວເສີຍໄດ໋ນີ້. ອ້າຍ ເອົາຕິບເຂົ້າໄປເລີຍນີ້ ອາບໄວ້ນີ້. ບໍ່ແມ່ນຂ້ອຍວ່າເອົາເດີນະ. ອັນນີ້ເພິ່ນເອີ້ນບ້ານຫຍັງກະແມ່? ບ້ານອັນໃໝ່ສົມບູນ ເຂົາແມ່ນເວົ້າຈາມາຫາ. ໃໝ່ ບ້ານໃໝ່ສົມບູນບໍ່? ໂອ້ ມັນກໍຫຼາຍຄົນເອີ້ນບ້ານຊຽງລົງໃຕ້ກໍແມ່ນ. ໂດຍ. ຊຽງລົງໃຕ້ສົມບູນ ເຂົາວ່າຊື່ໃໝ່ອະ ໂພສີສົມບູນເນາະ ແກ້ວ. ສົມບູນ. ລູກສາວເຈົ້າ ເຈົ້າຢູ່ນຳລູກສາວເຈົ້າບໍ່? ລູກສາວຜູ້ນີ້. ລູກສາວຜູ້ນີ້. ລູກສາວຜູ້ນີ້ອະ. ລູກສາວດຽວ ເຂົານ້ອຍຫັ້ນ. ເພິ່ນໄປເຮັດວຽກ ໄປຂາຍເຄື່ອງບໍ່? ອັນລູກສາວ ບໍ່ ນ້າສາວເຈົ້າຂາຍເຄື່ອງບໍ່? ບໍ່ໄດ້ຂາຍນະ ແຕ່ກົ້ນມັນ ກົ້ນມັນແລ້ວກໍກົ້ນໄມ້ ຕັດພື້ນຕັດຫົວຂາຍແຕ່ວັນໆ. ເຮັດນາໄດ້ຫຼາຍບໍ່? ເພິ່ນເຮັດນາບໍ່? ຍັງ ໄດ້ນາແຕ່ເກົ່າ 40. ກຸ້ມກິນຢູ່ບໍ່? ບໍ່ກຸ້ມແລ້ວ ຮອດເດືອນແລກ. ກຸ້ມບໍ່ກຸ້ມ? ນາຫຼາຍແທ້ບໍ່ຊະ? ບໍ່ຫຼາຍ ນາບໍ່ຫຼາຍເລີຍ ຈະໄດ້ໜ້ອຍ. ນາບໍ່ຫຼາຍ. ເອົາງົວຄວາຍມີບໍ່? ບໍ່ມີເນາະ. ບໍ່ມີ. ຫຼັງຈາກເຮັດນາແລ້ວເຮັດສວນເນາະ. ສວນ ເຮັດສວນກໍບໍ່ໄດ້ຫຼາຍດອກ ໝູ່ໄດ້ຮອດ 10 ຕະລາດ ຕົວກໍໄດ້ດຳ 7 ຕະລາດ. ສ້າງຄອບຄົວໄດ້ລູກຈັກຄົນລະ? ສ້າງຄອບຄົວໄດ້ລູກສາມ. ສາມຄົນ. ໃຫຍ່ໝົດແລ້ວຕິ? ໃຫຍ່ແລ້ວ ຜູ້ໃຫຍ່ເຕີບ. ຜູ້ນ້ອຍກໍໄປ. ເຄີຍໄດ້ໃຜມີໝົດແລ້ວບໍ່ ຫຼືວ່າຍັງໜຸ່ມ? ໂດຍ ໂດຍ. ເອື້ອຍແພງຊື່ຈັງ? ເຂົາຫາຊື່ນາງບູສະມະໂນຄົວ ແລະ ນາງຄຸນມີ. 94 ເກີດຫາ. ເອື້ອຍຄຸນມີເກີດ 94 ເນາະ ຢູ່ບ້ານກົງສີເນາະ. ເກີດ 94 96. ມື້ໜ້າມື້ໃນຈັ່ງຊິມາໃຫ້ເອື້ອຍກົງສີນີ້ພາໄປເຮືອນແມ່ໃຫຍ່ ບ່ອນອັນເພິ່ນຕາບອດຫັ້ນເນາະ. ມາ ເພິ່ນມາມື້ເອົາເຮືອນຈະຫາ. ໂດຍ ໂດຍ ຂອບໃຈ ຂອບໃຈນຳທີ່ວ່າເພິ່ນຮ່ວມລາຍການນຳເນາະ ທາງເອື້ອຍກົງສີເຮົາ. ຂໍຂອບອົກຂອບໃຈຫຼາຍໆເນາະທ່ານຜູ້ຊົມ. ສ່ວນມາກເພິ່ນບໍ່ຢາກຄ່ອຍຢູ່ເຮືອນເດີຍາມນີ້. ສ່ວນມາກໄປເຮັດງານຢູ່ໄທ ປະເທດເພື່ອນບ້ານເຮົາເນາະ ບ້ານກົງສີ ຫຼືວ່າບ້ານຊຽງລົງນ້ອຍນີ້. ໂຕນີ້ເປັນວັດເນາະ ເປັນວັດຄຸນພໍ່ ເຂົ້າສາສະໜາຄາໂຕລິກບໍ່ ສາສະໜາພະເຢຊູຫັ້ນນະ. ໝູ່ບ້ານນີ້ ໂຕນີ້ກໍອອກໄປອີກໝູ່ບ້ານໜຶ່ງອີກໄດ໋ ຂຶ້ນໄປເທິງນີ້ໄດ໋. ມັນເປັນບ້ານຊຽງລົງນ້ອຍບໍ່ ບ້ານໂຕນີ້ ຊິຂ້າມໄປ ຊິຖ້າຖາມທີມງານກ່ອນວ່າ ຊິໄປຕໍ່ໄດ້ຢູ່ບໍ່ ຖາມທີມງານກ່ອນ. ໄປໝູ່ບ້ານຕໍ່ຫັ້ນຕື່ມບໍ່? ລົງໄປນີ້ລະມີບ້ານໂຕໜຶ່ງອີກ. ມີແຮງ ບໍ່ໄດ້ຢູ່ເຮືອນ ຕື່ນມາແລ້ວກໍໄປພຸ້ນໄປພີ້ຢູ່ ແລ້ວກໍບໍ່ຫາແນວໂສກເສົ້າໃສ່ຫົວໃຈ. ກົງສີ ອັນນີ້ບ້ານກົງສີເດີທ່ານຜູ້ຊົມເນາະ ເພາະວ່າເພິ່ນບໍ່ຢູ່ເຮືອນແມ່ເຖົ້າ ອັນນີ້ແຫຼະບ່ອນເພິ່ນສານຂອງນີ້ ຈັກເພິ່ນໄປໃສເນາະ ບໍ່ໄດ້ເຂົ້າໄປ. ບ້ານກອງສີນີ້ມັນເປັນບ້ານເກົ່າບ້ານແກ່ເນາະ ບ້ານທີ່ວ່າອົບພະຍົບມາແຕ່ກ່ອນແຕ່ເດີມພຸ້ນລະ. ກະບໍ່ຫຼາຍຫຼັງຄາເຮືອນດອກ ມົ້ງ 20-30 ນີ້ແຫຼະທ່ານຜູ້ຊົມເນາະ ເພາະວ່າຂ້າມພູຂ້າມຜາມາ. ສັດລ້ຽງນີ້ກໍຍັງຫຼາຍ ແຕ່ວ່າເຮົາມາບໍ່ທັນເນາະ ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ເພິ່ນເອີ້ນວ່າບ້ານຊຽງລົງນ້ອຍເນາະ ແຕ່ວ່າເພິ່ນໃຊ້ຊື່ບ້ານກອງສີ. ເຮືອນຊານກໍຍັງເປັນດັ້ງເດີມຢູ່ເດ້ ເຮືອນແບບພໍ່ແມ່ໂບຮານເນາະ ຄືແຕ່ເກົ່າແຕ່ແກ່. ຈະນັ້ນບ່າວແປງຊິໄດ້ພາເລາະເບິ່ງເນາະ ໃນຮ້ານຫາບ່ອນຈຶ້ງ. ເພິ່ນກະຜູ້ໄປເຮັດງານຢູ່ໄທ ລູກເຕົ້າເພິ່ນ ເພິ່ນກະມີເຮືອນກໍ່ເຮືອນຫຍັງກະຫຼາຍຫຼັງຢູ່. ໄດ້ເງິນໄດ້ຄຳມາ ລູກໄປທຳງານຢູ່ປະເທດເພື່ອນບ້ານເຮົາ ກະຄືປະເທດໄທ ກະຫຼາຍຫຼັງຢູ່ເນາະ. ວັດເພິ່ນເປັນໂບດເນາະ ໂບດວັດຄຸນພໍ່ຄຸນແມ່. ຊິພາເລາະເບິ່ງທົ່ວໃນໝູ່ບ້ານນີ້ແຫຼະ. ຕົ້ນງິ້ວ. ໂອ້ ເຮັດຫຍັງອີກລະ? ຮະ? ເພິ່ນຂວັດມາຕົ້ນເນາະ ເພິ່ນຂວັດມາຕົ້ນ ໝົດຜູ້ໃຫຍ່ຂວັດມາຕົ້ນໝົດລູກ. ໂອ້ ເຂົາໄກ່ເພິ່ນນີ້ຄັກແທ້ນີ້ ໄກ່ໄຂ່ຫຼາຍແທ້. ໂອ້ ຮັງໄກ່ລະເຮັດແນວນີ້ເນາະ ຄົນບໍ່ຫົວໃສ່ບໍ່ນີ້ເນາະ. ບໍ່ໄດ້ໄປໂຮງຮຽນບໍ່ລູກ? ບໍ່ໄດ້ໄປຮຽນບໍ່? ຮະ? ໂຮງຮຽນບໍ່ໄດ້ເຂົ້າ? ໂອ້ ຫຼິ້ນຂອງເຮືອນນ້ອຍເນາະ. ໂອ້ ສວນຜັກງາມແທ້ເນາະ ສວນຜັກ ສວນຜັກອີ່ຫຼ້າບໍ່? ແມ່ອີ່ຫຼ້າບໍ່? ສວນຜັກງາມເນາະ. ໂອ້ ເພິ່ນປູກພໍໄດ້ກິນເນາະ. ອີ່ຫຼ້າເຂົ້າໂຮງຮຽນຢູ່ຫ້ອງໃດລະ? ມ.3. ຜູ້ນີ້ເດ? ເຈົ້າກໍ ປ.3. ໂຮງຮຽນຢູ່ບ້ານເຮົານີ້ບໍ່? ພໍ່ແມ່ໄປໃສ ໄປນາບໍ່? ໄປຕະຫຼາດ. ເຮັດໄປສັງຫັ້ນນະ? ເຮັດກໍເປັນບາດ. ໂອ້ ເປັດກໍໄຂ່ຕາມຕາລ່າງເລີຍເນາະ. ປ້າ ໄຂ່ບໍ່? ອັນນີ້ບໍ່ແມ່ນເນາະ ບໍ່ໄດ້ໄຂ່. ອໍ ໂຕ ບ້ານເພິ່ນຮົກ ທ່ານຜູ້ຊົມເນາະ ເພິ່ນບໍ່ໄດ້ອະນາໄມ. ອັນນີ້ເພິ່ນຊິມ້າງ ຫຼືຊິປຸກໃໝ່. ຢ່າຄົບ ຢ່າເຫົ່າເດີ ຢ່າເຫົ່າເດີ ຢ່າເຫົ່າເດີ. ໂອ້ ແມ່ນຫຍັງ ໄກ່ກໍຊິກິນນຳອັນນີ້. ໄກ່ຜູ້ໂອ້. ໂອ້ ອັນນີ້ກໍເຮືອນຊານບ້ານຊ່ອງເພິ່ນກຳລັງລຸກກໍ່ກໍ່ໄມ້ເນາະ. ເອົາດຽວໄດ້ຈັກປີແລ້ວ ເຈົ້າເອົາສ້າງຄອບຄົວ? ປີປາຍ. ເອົາໄດ້ລູກສອງຄົນເນາະ. ເອົາຄົນບ້ານດຽວນີ້ເນາະ ຜົວຄົນນັ້ນກັນເນາະ. ບໍ່ ເອົາໄທຍົມມະລາດ. ຜົວຢູ່ນຳຄູ່ມື້ນີ້ລະ ໄທຍົມມະລາດ. ໂດຍ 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 ໂດຍ. ຜົວກ່ອນລະໄທຫຼັກ 20. ໂດຍ. ສອງຜົວລະ. ຜົວທຳອິດລະເສຍ. ວ່າ ກໍດຽວວ່າເອົາປີປາຍໄດ້ລູກສອງນະ. ໂອ້ ເກັ່ງສົມ ເກັ່ງສົມຄວນແລ້ວ ໄດ້ອອກແຮງງານນະ. ແນວສອງຜົວລະ. ໂອ້ ຂອບໃຈລະ ເພິ່ນເອົານ້ຳມາສູ່ກິນໄດ້ ທ່ານຜູ້ຊົມເອີຍ ເພິ່ນມີນ້ຳໃຈໄດ໋ນີ້. ສອງຜົວແລ້ວໄດ໋ນີ້. ອັນນີ້ລູກຜູ້ທີສາມບໍ່? ບໍ່ ອັນນີ້ລະຫຼານ. ອັນນີ້ລະລູກກົກ ອັນນີ້ລະຜູ້ທີສອງ. ອໍ ອາຍຸຈັກປີແລ້ວ ຈະວ່າໄດ້ຮອດສອງຜົວ? 23. 23. ໂອ້ 23 ປີໄດ້ສອງຜົວ ທ່ານຜູ້ຊົມ 23 ປີ. ລາວກໍໜ້າຕາລາວກໍບໍ່ໄດ້ຂີ້ຮ້າຍປານໃດນະ. ກະຢ່າແຫຼະ ຄົນບ້ານນອກເຮົາກະເອົາດຽວແຕ່ໄວ ເອົາດຽວ ຂະໜາດຢູ່ຊົນນະບົດລາວກະຊ່ຳນີ້ແລ້ວ ໜ້າຕາລາວ ຄັນລາວແຕ່ງຕົນແຕ່ງໂຕໄປງານບຸນນະໂຍ ເຈົ້າຍັງວ່າຜູ້ສາວໄດ້ນີ້ໄດ໋ ເຈົ້າໄປຫຼົງມັກລົມລາວເສີຍໄດ້ນີ້. ເອີ ບໍ່ແມ່ນຂ້ອຍວ່າເອົາເດີນະ ເຈົ້າກະໜ້າຕາເຈົ້າກະພໍນັ້ນຢູ່. ອັນນີ້ອັນບ້ານ ອັນນີ້ເພິ່ນເອີ້ນບ້ານຫຍັງກະແມ່? ບ້ານຫຍັງ ໃໝ່ສົມບູນ ເຂົາແມ່ນບອກເຈົ້ານະຫາ. ເອີ ໃໝ່ ບ້ານໃໝ່ສົມບູນບໍ? ໂອ້ ຫຼາຍຄົນເອີ້ນບ້ານຊຽງລົງໃຕ້. ກະມາເຮືອນບ່ອນແມ່ເຖົ້າອັນນີ້ເນາະ ໃນໝູ່ບ້ານນີ້ກະປິດຄລິບ ຂໍຢຸດວິດີໂອໄວ້ພຽງສ່ຳນີ້ ຄລິບໜ້າຄລິບໃນຊິໄດ້ມາຖ່າຍແມ່ເຖົ້າຕາບອດນີ້ເນາະ ໃຫ້ນ້າສາວເພິ່ນໄປຕິດຕໍ່ເນາະ ເຮືອນຫຼັງນີ້ລະ ເພິ່ນໄປຕິດຕໍ່ເບິ່ງແລ້ວຊິມາຖ່າຍລົງໄປ ບາງເທື່ອຊິເອົາສາຍບຸນມາຊ່ອງໜຶ່ງເນາະ ມາຊ່ອຍເຫຼືອເພິ່ນ. ຄລິບນີ້ກະ ວິດີໂອນີ້ກະຂໍຢຸດໄວ້ພຽງສ່ຳນີ້ ທ່ານຜູ້ຊົມເນາະ ຄລິບໜ້າຄລິບໃນຊິມາພົບພໍ້ກັນໃໝ່ ໄປກ່ອນພີ່ນ້ອງ.